ສະບາຍດີທັງ FC ທັງຝັ່ງໄທ ແລະ ຝັ່ງລາວ ຜູ້ໜ້າຮັກທຸກຄົນເນາະ. ມາພົບກັນເຊັ່ນເກົ່າເຊັ່ນເຄີຍກັບຊ່ອງຢູທູບສຸກທີ່ບ້ານເຮົາ. ມື້ນີ້ຈະພາພີ່ນ້ອງໄປເບິ່ງໝູ່ບ້ານຊົນນະບົດແຫ່ງໜຶ່ງເນາະ ພີ່ນ້ອງເນາະ, ຢູ່ໃນປ່າພີ່ນ້ອງ. ອັນນີ້ແມ່ນເສັ້ນທາງບ້ານເຂົາເຈົ້າໄປເນາະ. ພຸ້ນ ບ້ານເຂົາເຈົ້າຢູ່ພຸ້ນພີ່ນ້ອງເອີຍ, ເຫັນໜ້ອຍໜຶ່ງເນາະ ເນາະ ພຸ້ນ ພຸ້ນ. ພຸ້ນນະ ບ້ານເຂົາເຈົ້າຢູ່ພຸ້ນເນາະ. ເຮົາຊິຍ່າງໄປພີ່ນ້ອງ, ທາງລົດໄປບໍ່ໄດ້ດອກ. ເຮົາຊິຍ່າງໄປປະມານຊົ່ວໂມງໜຶ່ງເນາະພີ່ນ້ອງເນາະ, ຈະຍ່າງໄປພຸ້ນເນາະ. ຍ່າງໄປເອົາເນາະ. ໄປເບິ່ງນຳກັນເລີຍເນາະພີ່ນ້ອງ, ໄປເລີຍພີ່ນ້ອງ. ພີ່ນ້ອງ ຍັງບໍ່ຮອດເທື່ອເນາະ, ຍ່າງໄປເອົາພີ່ນ້ອງ. ທາງໄປບ້ານເຂົາເນາະ. ຍັງລົງພູແລ້ວກະຂຶ້ນພູອີກເນາະພີ່ນ້ອງເນາະ. ບໍ່ທຳມະດາເລີຍ ບ້ານເຂົາເຈົ້າ. ແຕ່ອັນຊ່ວງ ບໍ່ແມ່ນຊ່ວງລະດູຝົນນີ້ລົດຈັກໄປໄດ້ເນາະພີ່ນ້ອງເນາະ, ແຕ່ວ່າຊ່ວງລະດູຝົນນີ້ລົດຈັກໄປບໍ່ໄດ້, ເຂົາເຈົ້າກະຍ່າງເອົາເນາະພີ່ນ້ອງເນາະ, ເຂົາເຈົ້າຍ່າງເອົາ. ເສັ້ນທາງຊ່ວງລະດູຝົນນີ້ໄປເຊີະຫຼາຍພີ່ນ້ອງ. ອັນນີ້ແມ່ນແມ່ນ້ຳເນາະພີ່ນ້ອງເນາະ, ຫ້ວຍເນາະ. ຄັນຖ້ານ້ຳໃຫຍ່ນີ້ໄປບໍ່ໄດ້ເລີຍເນາະພີ່ນ້ອງເນາະ. ຊ່ວງລະດູຝົນບາງມື້ຝົນຕົກຫຼາຍແລ້ວໄປບໍ່ໄດ້ເລີຍພີ່ນ້ອງ. ອັນນີ້ແມ່ນຮົ້ວເຂົາເຈົ້າເນາະ. ເຂົ້າໄຮ່ບັກງາມໆ ພີ່ນ້ອງ. ນະ ເທີ ສະອອນເນາະພີ່ນ້ອງເນາະ, ງາມຫຼາຍ. ມາຮອດເທິງພຸ້ນເນາະ. ບັດນີ້ເຮົາຈະໄດ້ຂຶ້ນພູເນາະພີ່ນ້ອງເນາະ, ຂຶ້ນພູໂຕນີ້ ພົ້ນພູໂຕນີ້ແລ້ວຈຶ່ງແມ່ນບ້ານເຂົາເຈົ້າເນາະ. ໄມ້ຫຼາຍພີ່ນ້ອງ, ກຳລັງຂຶ້ນພູ. ຮອດແລ້ວເນາະ, ບ້ານເຂົາເຈົ້າເນາະພີ່ນ້ອງເນາະ. ເຂົາເຈົ້າ ເຈົ້າໃສ່ຮົ້ວເນາະພີ່ນ້ອງ. ບັດນັ້ນເຮົາອອກມາແລ້ວເຮົາກະຄ່ອຍລັດເຂົ້າມາ, ແຕ່ວ່າບໍ່ຮູ້ເຂົາເຈົ້າຈະຢູ່ບໍ່ເນາະ. ເຫັນບໍ່? ບັນຍາກາດຄັກຫຼາຍພີ່ນ້ອງ. ແຕ່ວ່າເຈົ້າຂອງມັນບໍ່ຢູ່ເນາະພີ່ນ້ອງເນາະ. ບັນຍາກາດຄັກຫຼາຍ. ໂອ້ ມີນ້ຳຢູ່ໜ້າເລີຍພີ່ນ້ອງ. ອີກຫຼັງທີສອງ. ອັນນີ້ແມ່ນຫຼັງທີສອງເນາະພີ່ນ້ອງ, ເຈົ້າຂອງມັນກໍບໍ່ຢູ່ຄືກັນ. ອັນນີ້ແມ່ນເລົ້າເຂົ້າເຂົາເຈົ້າເນາະພີ່ນ້ອງເນາະ. ເລົ້າເຂົ້າ ເອົາເຂົ້າໄວ້ເນາະ. ອັນນີ້ນີ້ເຂົາເຈົ້າເຮັດປ້ອງກັນບໍ່ໃຫ້ຕົວໜູຂຶ້ນເນາະ, ບໍ່ໃຫ້ຕົວໜູຂຶ້ນໄປກິນເຂົ້າເນາະພີ່ນ້ອງເນາະ. ອັນນີ້ກໍແມ່ນເລົ້າເຂົ້າເຂົາເຈົ້າ. ອັນນີ້ແມ່ນເຮືອນເຂົາເຈົ້າເນາະພີ່ນ້ອງ. ມີຄົກຕຳເຂົ້າເລີຍ ນີ້ແມ່ນຄົກຕຳເຂົ້າເຂົາເຈົ້າເນາະ ພີ່ນ້ອງເນາະ. ເຂົາເຈົ້າໄດ້ເຂົ້າມາ ເຂົາເຈົ້າບໍ່ຕ້ອງໄປສີ ເຂົາເຈົ້າຕຳຢູ່ນີ້ກິນຢູ່ນີ້ເລີຍເນາະ. ເຂົາເຈົ້າບໍ່ຢູ່ເນາະພີ່ນ້ອງເນາະ. ຄັນຖ້າເຫັນເຈົ້າຂອງເຂົາເຈົ້າ ເຮົາຕ້ອງເວົ້າພາສາເຂົາເນາະ. ບັນຍາກາດຄັກຫຼາຍ. ສະບາຍເລີ ບຸບຍອມເຮ ສະມຸດສະນາແນວຍອມເມືອສະບາຍເມືອໜຶ ໂອກໍບຶບບາດກົນເອດະກັງເນາະ ເມືອສະບາຍເມືອຮື ກໍນ້ອງເຈື່ອເດໂອ ສະນາແນວໂອກໍລອດເອ ອັດຄລິບ ເບີແມ່ ເບີແມ່ ໂອ້ຍ ອັນບາເບີ ສະບາເບີຂະໜົມ ໂອມອາເມືອຈານເອ ໂອໂຍລາລາບຕໍ່ຫາ ກຽດຫາຄົມເນ ເອົາຂະໜົມໃຫ້ເຂົາເຈົ້າກິນເນາະພີ່ນ້ອງເນາະ ເຮົາບໍ່ມີຫຍັງຕ້ອນເຂົາເຈົ້າ ເບີເຢີ ເບີເຢີ ນີ້ເຂົາເຈົ້າກຳລັງຈະກິນເຂົ້າ ບັນຍາກາດຄັກຫຼາຍພີ່ນ້ອງ ເຮັດແບບນີ້ນະ. ອັນນີ້ກໍແມ່ນເລົ້າເຂົ້າເຂົາເຈົ້າເນາະ. ເຂົາເຈົ້າຢູ່ແບບລຽບງ່າຍເນາະພີ່ນ້ອງເນາະ ບັນຍາກາດແບບນີ້ນີ້ ລ້ຽງສັດຄັກຫຼາຍພີ່ນ້ອງ ລ້ຽງງົວ ເຂົາເຈົ້າລ້ຽງສັດບັກຫຼາຍໆພີ່ນ້ອງ. ຫຼັງນີ້ກໍແມ່ນເນາະພີ່ນ້ອງເນາະ ເປັດໄກ່ແມ່ນຫຍັງລ້ຽງບັກຫຼາຍໆ ໂຕງົວເຂົາເຈົ້າກໍລ້ຽງຫຼາຍພີ່ນ້ອງ ໂຕງົວ ໂຕແບ້ ແລ້ວກໍໂຕໝູ ໂຕໝູກໍຫຼາຍພີ່ນ້ອງ. ອັນນີ້ແມ່ນວິວແຄມບ້ານເຂົາເຈົ້າເນາະ ແນ່ ຄອກໝູເຂົາເຈົ້າບັກຄັກໆພີ່ນ້ອງ ເຂົາເຈົ້າຕັ້ງອັນຢູ່ກອງອັນເລົ້າເຂົ້າ ເຂົາເຈົ້າເອົາເຂົ້າໄວ້. ບັກຄັກໆ ໂຕໝູບັກໃຫຍ່ໆພີ່ນ້ອງ ແມ່ໄມ້ເຂົາເຈົ້າຕັດ ປາ ໄມ້ບັກຄັກໆ ແມ່ໂຕບັກໃຫຍ່ໆ ໂຕໝູ ໂຕໃຫຍ່ໆພີ່ນ້ອງ ສອງສາມໂຕ ສອງໂຕພີ່ນ້ອງ. ໄມ້ເຂົາເຈົ້າເຮັດຄອກໝູບັກຄັກໆ ກຸມຮອດ 4 5 6 ປີ 7 ປີ. ຍັງອີກຫຼັງໜຶ່ງຢູ່ພຸ້ນເນາະພີ່ນ້ອງເນາະ ຍັງອີກຫຼັງໜຶ່ງຢູ່ພຸ້ນ ພຸ້ນ ເຮົາຈະໄປເບິ່ງເນາະ. ອັນນີ້ແມ່ນເສັ້ນທາງໄປເຮືອນຫຼັງນັ້ນເນາະພີ່ນ້ອງເນາະ ອັນນີ້ແມ່ນຫ້ວຍ ເຂົາເຈົ້າກິນນ້ຳໂຕນີ້ເນາະພີ່ນ້ອງເນາະ ເຂົາເຈົ້າມີທ່ານ້ຳຢູ່ເທິງ ເຂົາເຈົ້າກິນນ້ຳໂຕນີ້ຢູ່ເທິງ. ເສັ້ນທາງເປື້ອນພີ່ນ້ອງ. ນີ້ຫຼັງນັ້ນພີ່ນ້ອງນີ້ຢູ່ຫັ້ນ ແຕ່ວ່າບໍ່ຮູ້ວ່າເຈົ້າຂອງເຂົາເຈົ້າຈະຢູ່ບໍ່ເນາະ. ຄັນຫາກເຈົ້າຂອງເຂົາເຈົ້າບໍ່ຢູ່ ເຮົາມີແຕ່ຢູ່ໄກອັດຄລິບເອົາເນາະພີ່ນ້ອງເນາະ. ອັນນີ້ແມ່ນນ້ຳເຂົາເຈົ້າກິນພີ່ນ້ອງ. ນ້ຳແບບທຳມະຊາດເນາະ. ນີ້ ນີ້ ລ້າງ ໂອ້ ນ້ຳແຊບພີ່ນ້ອງ ມັກເຢັນໆ. ເນ່ຍ ຫຼັງນີ້ພີ່ນ້ອງ ເຂົາເຈົ້າບໍ່ຢູ່ເນາະ. ຫຼັງນີ້ເຂົາເຈົ້າກໍບໍ່ຢູ່ ເຂົາເຈົ້າໜ້າຈະໄປວຽກເນາະ ໄປໄຮ່ລະເບິ່ງຊົງເນາະ. ອັນນັ້ນກໍແມ່ນພີ່ນ້ອງ. ມີຄົກຕຳເຂົ້າເລີຍເນາະພີ່ນ້ອງເນາະ. ວ້າ ບັນຍາກາດຄັກຫຼາຍ. ສ່ຳກັບວ່າໂຮມສະເຕເລີຍ ຄັກຫຼາຍພີ່ນ້ອງ. ວິວ ເບິ່ງວິວ ນີ້ ເຈົ້າຕັ້ງລຽບກັນຂຶ້ນມານີ້ເນາະພີ່ນ້ອງເນາະ. ກະຂໍຈົບຄລິບນີ້ເນາະພີ່ນ້ອງເນາະ. ກ່ອນຈະຈົບກະຢ່າລືມກົດຕິດຕາມ ກົດໄລໃຫ້ແດ່ເນາະ ເພື່ອເປັນກຳລັງໃຈໃນການເຮັດຄລິບຕໍ່ໄປເນາະພີ່ນ້ອງເນາະ. ຂໍຂອບໃຈເນາະພີ່ນ້ອງເນາະ ຂອບໃຈຫຼາຍໆ ຂອບໃຈ ຂອບໃຈ.